ເສັ້ນນັ້ນນີ້ແມ່ນອອກໄປຈຸດສຸມລະໂກພຸ້ນແຫຼະ ອ້ອມໄປພຸ້ນພີ່ນ້ອງ ຂຶ້ນໄປເນາະ ອອກໄປທີ່ຈຽງຕູບ ແລ້ວກໍອອກໄປທີ່ຈຸດສຸມລະໂກ. ເຮົາແນມໄປເບື້ອງນັ້ນນີ້ ແມ່ນເຮົາຈະເຫັນທາງທີ່ວ່າຈະໄປລຸສະເລຍພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະ. ອ້າວ ພີ່ນ້ອງ EP ນີ້ບ່າວໂໜດກັບອ້າຍສີຫອມໄດ້ພາກັນເດີນທາງມາທີ່ຜາບັງເນາະ ແລະ ຢູ່ຫວ່າງບ່າວໂໜດຢືນນີ້ເປັນຈຸດລັບພີ່ນ້ອງເອີຍເນາະ ຍັງບໍ່ມີໃຜຂຶ້ນມາຈັກເທື່ອພີ່ນ້ອງ. ມື້ນີ້ເຮົາສອງຄົນກໍໄດ້ພາກັນຂຶ້ນມາເນາະ ເພື່ອວ່າຈະພາພໍ່ແມ່ພີ່ນ້ອງມາເບິ່ງພາບບັນຍາກາດນຳກັນພີ່ນ້ອງເອີຍເນາະ. ເອົາ ຢູ່ຂ້າງໜ້ານີ້ແມ່ນທາງມາແຕ່ຜາບັງພີ່ນ້ອງ ທາງມາແຕ່ຈຸດສຸມຜາບັງເນາະ ຈະເປັນເສັ້ນທາງທີ່ວ່າເຮົາຕ້ອງຜ່ານບ້ານຊົນນະບົດພີ່ນ້ອງເອີຍເນາະ. ກ່ອນທີ່ວ່າເຮົາຈະມາເຂດນີ້ໄດ້ນີ້ ເຮົາຈະອ້ອມມາທາງພຸ້ນພີ່ນ້ອງ ພຸ້ນເນາະ ພູໜ່ວຍພຸ້ນ ຂ້າມໄປພຸ້ນແຫຼະ ພຸ້ນ ໄກໆພຸ້ນແຫຼະ ຂ້າມມາແລ້ວຂີ່ຂ້າມຂົວຈົມຂຶ້ນມາພີ່ນ້ອງເນາະ ອ້ອມອອກມາ. ເສັ້ນທາງນີ້ຈະອອກໄປຈຸດສຸມລະໂກພີ່ນ້ອງ ອອກໄປທາງພຸ້ນ ທາງນັ້ນຈະແມ່ນຈຸດສຸມລະໂກເນາະ. ພູເຂົາທີ່ວ່າບ່າວໂໜດຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້ ແມ່ນພູເຂົາສາຍພູຫຼວງພີ່ນ້ອງເນາະ ທີ່ວ່າຈະຕິດຈອດກັບຕະເຂັບຊາຍແດນລາວຫວຽດນາມເນາະ. ໂອ້ ພີ່ນ້ອງເອີຍ ໂອ້ ເນາະ ຊຸມເຮົາຂຶ້ນມານີ້ ໂອ້ ເສັ້ນທາງນີ້ຍາກເລີຍພີ່ນ້ອງ ຍາກຫຼາຍເນາະ ເປັນເສັ້ນທາງຊັນ ສູງຊັນເນາະ. ນີ້ຈະເປັນພູຫົວໂລ້ນພີ່ນ້ອງເອີຍ ຈະເປັນພູຫົວໂລ້ນ ຫຍ້າຄາເຕັມແບບຊີ້ແຫຼະເນາະ ຈະເປັນຈຸດທີ່ວ່າຮັບລົມໄດ້ດີພີ່ນ້ອງເນາະ. ນີ້ ເຮົາແນມໄປເບື້ອງນັ້ນນີ້ ແມ່ນເຮົາຈະເຫັນທາງທີ່ວ່າຈະໄປລຸສະເລຍພີ່ນ້ອງເນາະ. ທາງເບື້ອງນັ້ນນີ້ແມ່ນທາງໄປລຸສະເລຍໄດ໋ ພຸ້ນ ເຫັນໄກໆພຸ້ນພີ່ນ້ອງເອີຍເນາະ. ອອກໄປພຸ້ນແຫຼະ ລຸສະເລຍເນາະ ລຸສະເລຍ ລຸສະເລຍນີ້ອອກໄປພໍດີຕິດກັບຕະເຂັບຊາຍແດນລາວຫວຽດນາມເລີຍພີ່ນ້ອງເນາະ. ແລະຈຸດທີ່ວ່າບ່າວໂໜດມານີ້ກໍເປັນຈຸດລັບພີ່ນ້ອງ ທີ່ວ່າຍັງບໍ່ໄດ້ເຄີຍ ທີ່ວ່າຍັງບໍ່ມີໃຜຂຶ້ນມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງຈັກເທື່ອເນາະ. ມື້ນີ້ກໍເປັນມື້ທຳອິດ ຫຼືວ່າເປັນຄັ້ງແລກຂອງບ່າວໂໜດກັບທີມງານທີ່ວ່າໄດ້ມາພີ່ນ້ອງເນາະ. ຫວ່າງນີ້ນີ້ຈະເປັນຫວ່າງທີ່ວ່າເພິ່ນຕັ້ງເສົາສັນຍານພີ່ນ້ອງ ຫຼືວ່າເສົາຮັບລົມເນາະ ເພາະວ່າຢູ່ເຂດນີ້ນີ້ຈັກໜ້ອຍເພິ່ນຈະມາເຮັດກັງຫັນລົມພີ່ນ້ອງ. ດຽວຖ້າເບິ່ງ ຖ້າວ່າເພິ່ນມາຕັ້ງກັງຫັນລົມ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງມາເບິ່ງອີກເທື່ອໜຶ່ງ. ໂອ້ຍ ພີ່ນ້ອງເອີຍ ບັນຍາກາດງາມຫຼາຍ. ອໍ ໂທ້ ນີ້ແຫຼະ ຈຸເຮົາກະສອງຄົນກະພາກັນໄດ້ຂັບລົດມໍເຕີໄຊພີ່ນ້ອງເນາະ ລົດຈັກກັນເອງ ກະໃຊ້ລົດເວຟນີ້ແຫຼະໃນການເດີນທາງແຕ່ລະຄັ້ງ. ອຸປະກອນຂອງເຮົາກໍຍັງບໍ່ມີຫຼາຍພີ່ນ້ອງເອີຍ ມີແຕ່ຊຸດສ້ອມຕ່າງໆ ແລ້ວກະເປັນຢາງໃນຫຍັງກະພາກັນຖືມານຳພີ່ນ້ອງ ໃນການເດີນທາງຄັ້ງນີ້ເນາະ. ຖ້າວ່າລົດມານີ້ ໂອ້ ຍາກພີ່ນ້ອງ ຖ້າວ່າລົດເພນີ້ມານີ້ຍາກ ຖ້າວ່າເຮົາມີອາໄຫຼ່. ພຸ້ນໃດ໋ພີ່ນ້ອງເອີຍ ເສັ້ນທາງທີ່ວ່າບ່າວໂໜດກັບອ້າຍສີຫອມຂຶ້ນມາກະເປັນເສັ້ນທາງທີ່ວ່າສູງຊັນເນາະ. ໂອ້ ນີ້ເສັ້ນທາງທີ່ວ່າຈຸເຮົາມາເນາະ ກໍເປັນເສັ້ນທາງແບບຊີ້ພີ່ນ້ອງເອີຍ ເປັນເສັ້ນທາງທີ່ວ່າລົດເຂົາເຈົ້າເກດຂຶ້ນມາຊື່ໆພີ່ນ້ອງ. ຖ້າວ່າໃຜຊິມາຫຼິ້ນກໍຍັງບໍ່ຢາກແນະນຳເນາະ ວ່າໃຫ້ມາທ່ຽວນະ ເພາະວ່າເສັ້ນທາງເສັ້ນນີ້ມັນເປັນເສັ້ນທາງຜ່ານຂອງພວກເຮົາ ທີ່ວ່າເຮົາຈະໄປຈຸດສຸມລະໂກນັ້ນເອງພີ່ນ້ອງ. ເສັ້ນທາງເສັ້ນນັ້ນນີ້ແມ່ນອອກໄປຈຸດສຸມລະໂກພຸ້ນແຫຼະ ອ້ອມໄປພຸ້ນພີ່ນ້ອງ ຂຶ້ນໄປເນາະ ອອກໄປທີ່ຈຽງຕູບ ແລ້ວກໍອອກໄປທີ່ຈຸດສຸມລະໂກພີ່ນ້ອງເອີຍເນາະ. ແຕ່ວ່າໄດ້ມີໂອກາດທີ່ວ່າໄດ້ເດີນທາງຜ່ານມາ ກໍເລີຍວ່າຢາກມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ໂຕນີ້ກໍຈະເປັນສາຍພູຫຼວງເລີຍພີ່ນ້ອງ ຫວ່າງນີ້ນີ້ ຈະເປັນສາຍພູຫຼວງທີ່ວ່າຕິດຈອດກັບປະເທດຫວຽດນາມເດ້ເນາະ. ຂ້າມໄປເບື້ອງນັ້ນນີ້ຈະແມ່ນເມືອງເຊໂປນພີ່ນ້ອງ, ຕົວເມືອງເຊໂປນເນາະ. ຫ່າງຈາກນີ້ນີ້ປະມານ 150 ກິໂລໄດ໋ ຕົວເມືອງເຊໂປນພີ່ນ້ອງ. ທີ່ຫວ່າງບ່າວໂນດຢືນຫາພູໜ່ວຍນັ້ນພຸ້ນເນາະ, ຂ້າມໄປນັ້ນຈະແມ່ນຕົວເມືອງເຊໂປນ. ພູສູງໆນັ້ນໄປນີ້ ເຮົາຈະໄປຮອດແດນສະຫວັນ ຫຼືວ່າດ່ານແດນສະຫວັນ ລາວຫວຽດນາມນັ້ນເອງພີ່ນ້ອງເນາະ. ບັນຍາກາດພີ່ນ້ອງເອີຍ. ນີ້ແຫຼະ ຕົວນີ້ຈະເປັນເສັ້ນທາງທີ່ວ່າເຮົາ ຕົວນີ້ຈະເປັນເສັ້ນທາງທີ່ວ່າເຮົາສອງຄົນພາກັນເດີນທາງຂຶ້ນມາເນາະ. ປ່າແຖວນີ້ນີ້ຍັງອຸດົມສົມບູນພີ່ນ້ອງ. ເວລາເຮົາຂັບລົດຈັກມາເມື່ອກີ້ກໍເຫັນໄກ່ປ່າສອງສາມໂຕພຸ້ນໃດ໋ເນາະ. ແຕ່ວ່າກໍເສຍດາຍ ຖ່າຍບໍ່ທັນພີ່ນ້ອງ, ໄກ່ປ່ານີ້ໄວອີ່ຫຼີ. ອໍ ໂຕ ຫາກລົມຢູ່ຈຸດນີ້ແຮງອີ່ຫຼີພີ່ນ້ອງເອີຍ, ລົມຢູ່ຈຸດນີ້ນີ້. ອໍ ໂຕ ຮູ້ສຶກວ່າເວລາເຮົາຢືນຢູ່ໃນນີ້ນະ ລົມພັດປາກແຮງໆໜຶ່ງເນາະ. ຢູ່ໃນບໍລິເວນນີ້ຈະມີຕົ້ນແຄມພີ່ນ້ອງ ນີ້ ມີຫຍ້າຄາ ແລ້ວກໍຕົ້ນແຄມເນາະ. ນີ້ໆ ຕົ້ນແຄມບໍລິເວນ. ໂອ້ ກໍຍັງບໍ່ທັນໃຫຍ່ໆ, ອີກຈັກໜ້ອຍນີ້ຊາວບ້ານເຂົາເຈົ້າຂຶ້ນມາເກັບອີກພີ່ນ້ອງ. ປ້າໂຕ ເປັນອັນພູທີ່ເຮົາຢືນນີ້ ແບບວ່າແນມເບິ່ງແລ້ວຈົນສຸດສາຍຕາພຸ້ນເດ້ພີ່ນ້ອງເອີຍເນາະ, ແນມໄປຈົນສຸດສາຍຕາພຸ້ນເລີຍ. ປ້າໂຕ ໂອ້ ປ້າ ໄກໆເນາະ. ບັນຍາກາດກະຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ. ເວລາເຮົາຂຶ້ນມາກະຢາກຕື່ນເຕັ້ນແດ່ ເພາະວ່າຖະໜົນຫົນທາງທີ່ເຮົາຂຶ້ນມານີ້ມັນຍາກເນາະ, ຍາກອີ່ຫຼີ. ດຽວຖ້າລົງໄປອີກ ດຽວໄປຕິດຕາມນຳກັນວ່າຕອນລົງໄປຊິເປັນຈັ່ງໃດ. ດຽວຊິຄ່ອຍປະຄັບປະຄອງລົດຈັກລົງໄປພີ່ນ້ອງເອີຍ, ເພາະວ່າມັນຊັນອີ່ຫຼີໃດ໋ເນາະ. ເສັ້ນທາງທີ່ຂຶ້ນມານີ້ເໝາະກັບລົດອອຟໂລດ ຫຼືວ່າລົດໄຖຊິງອະເນາະພີ່ນ້ອງເນາະ. ເໝາະກັບລົດໄຖຊິງກັບລົດອອຟໂລດນັ້ນ ຂຶ້ນມານີ້ສະດວກເລີຍເນາະ, ຫຼືວ່າຈະເປັນວິບາກບໍ 4x4 ນີ້ຂຶ້ນມາສະບາຍພີ່ນ້ອງເນາະ ທາງນີ້. ແຕ່ວ່າເຮົາເອົາລົດເວຟຂຶ້ນມາ ແຕ່ວ່າຂາລົງນີ້ແຫຼະ ມັນຊິຍາກ. ເອົາ ດຽວຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊະກ່ອນເນາະ, ໃຫ້ຫຼາຍໆຄົນໄດ້ເບິ່ງຊະກ່ອນ. ເຮົາຄິດວ່າຫຼາຍໆຄົນນີ້ຍັງບໍ່ເຄີຍມາຈັກເທື່ອ ແລະ ບ່າວໂນດອະຄິດວ່າບ່າວໂນດກັບອ້າຍສີຫອມນີ້ເປັນສອງຄົນທຳອິດທີ່ວ່າມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ໄດ້. ໄຫຼບໍ່? ບໍ່ ບໍ່ໄຫຼ. ມາ ຂ້ອຍໄຫຼໄດ໋. ມາຫຼິ້ນເບິ່ງພີ້. ເຮົາບໍ່ໄປຫຼິ້ນນະ. ເບັກໜ້າແລ້ວໄດ໋ເຮົານະ ຈຶ້ງໄວ້ນະ. ເສຍເລີຍ. ໂອ້ ສະເພາະນີ້ນະ ເບັກໜ້າລູກພີ່ ເບັກໜ້າແໜ້ນໆ. ແທ້ເດ້ນີ້. ມາເບື້ອງພີ້ແຫຼະ ຖືກແລ້ວ ມາເບື້ອງນີ້ແຫຼະ ເບກ. ເອົາລົງເທື່ອລະຄັນບໍ່? ລົງເທື່ອລະຄັນ ຈະລົງກ່ອນ ຄ່ອຍໆລົງ. ເອົາດຶງໄວ້ນຳບໍ່? ອັນນັ້ນແຫຼະ ດຽວໃຫ້ລົງເທື່ອລະຄັນ ຕ້ອງຫັກຫົວມັນເຂົ້ານີ້ ຫັກເຂົ້າ ບໍ່ຢູ່ເດ້ ໄປເດ້. ຄັດເລກກ່ອນ. ໂອ້ ໄດ້ລົງໄປນີ້ນະ ບໍ່ກ້າເອົາລົງ ເພື່ອຄວາມປອດໄພນະ ແຕ່ວ່າເຮົາຊິເຊັກກໍໄດ້ຢູ່ ແຕ່ວ່າເພື່ອຄວາມປອດໄພເອົາລົງເທື່ອລະຄັນ. ໄຫຼເລີຍໄດ໋ນີ້. ວ້າ ຄ່ອຍໆລົງໄດ໋ພີ່ນ້ອງເອີຍ ເພື່ອຄວາມປອດໄພນີ້ກະ ມັນຢາກສະໄລລົງໄດ໋. ລົງໄປນີ້ຄືຖິ້ມແຮວຢ່າງດຽວເດ້. ຫຼຸດລົງນີ້ພຸ້ນແລ້ວ ລົດຕົກຢູ່ລຸ່ມພຸ້ນແລ້ວ. ໂອ້ໂຫ ທາງນີ້ມາທາງໜ້ານີ້ ບໍ່ມີທາງນີ້ ເນາະ ຕ່ຳເລີຍເດ້. ໂອເຄ ໂອເຄ. ໄດ້ແລ້ວ ໄດ້ບໍ່? ໂອເຄ ລົດໄປຢູ່ຫັ້ນກ່ອນ. ເອົາ ປາ ນີ້ ທາງທີ່ເຮົາລົງມາພີ່ນ້ອງ ເປັນທາງທີ່ວ່າ ຊັນຂະໜາດໃດນີ້ ພຸ້ນ ລົດບ່າວໂນດຈອດຢູ່ເທິງພຸ້ນ. ປາໂຕ ຕອນຂຶ້ນໄປຈະຂຶ້ນໄປໄດ້ແນວໃດພີ່ນ້ອງເນາະ ຊັນອີ່ຫຼີ. ປາໂຕ ເອົາ ດຽວບັດນີ້ ໂອ້ໂຫ ແປັບໜຶ່ງ. ພໍລົງໄດ້ຢູ່. ໂອ້ ໄດ້ຢູ່. ຝົນຕົກເດ້ເນາະ ຝົນຕົກອີກ ໂອ້ຍ ໄຫຼລົງເລີຍ ຖ້າຝົນຕົກນີ້ ລົງບໍ່ໄດ້ດອກ. ໄດ້ຢູ່ ໄດ້ຢູ່ ປອດໄພແລ້ວ. ອ່ະ ຮອດຈຸດໝາຍປາຍທາງແລ້ວ ຢູ່ຫວ່າງນີ້ແຫຼະ ຊັນກວ່າໝູ່ນະ. ຂຶ້ນໄປໄດ້ແນວໃດວະ? ເຮົາຍ່າງຂຶ້ນໄປເມື່ອກີ້ນີ້ ປໍໂຕ ຊັນອີ່ຫຼີວະ. ທາງຂຶ້ນໄປຕາຍ. ພາທຸກຄົນມາເບິ່ງບັນຍາກາດເນາະ. ເອົາ ໄປອ້າຍຊອມ ຮອດແລ້ວເນາະ ທາງເນາະ. ເຮີ້ຍ ທາງຢູ່ລຸ່ມນີ້ ໄປ. ໃຫ້ພີ່ສີຫອມລົງກ່ອນພີ່ນ້ອງເອີຍ ດຽວບ່າວໂນດລົງຕາມຫຼັງ. ຄ່ອຍລົງເທື່ອລະຄັນເດ້ ຖ້າລົງພ້ອມກັນນີ້ບໍ່ໄດ້ເດ້ ຕົວຄັນໜຶ່ງໄຫຼນີ້ ໂອ້ ໄປຕຳກັນເລີຍ ແຮ່ງຊິເວນໜັກ. ຕົ້ນກ້ວຍທີ່ວ່າພີ່ນ້ອງເຫັນນີ້ທາງໜ້າ ມັນຈະເປັນຕົ້ນກ້ວຍປ່າເດ້ພີ່ນ້ອງເອີຍ ມັນບໍ່ແມ່ນຕົ້ນກ້ວຍໃນບ້ານ ເຂົາເຈົ້າມາປູກເດ້ນີ້ນະ ເປັນຕົ້ນກ້ວຍປ່າເນາະ. ໂອ້ຍ ສຽວໆ ເກືອບ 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 ເກືອບ. ໄປກັນຕໍ່ເຮົາ. ອ່ະ ພີ່ນ້ອງ EP ນີ້ແມ່ນໄດ້ພາພໍ່ແມ່ພີ່ນ້ອງມາເບິ່ງຈຸດລັບເນາະ ຈຸດຊົມວິວ ຫຼືວ່າພູຫົວໂລດ ທີ່ວ່າຢູ່ໃນອັນເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ຈຸດນີ້ຍັງບໍ່ເຄີຍມີໃຜມາຖ່າຍຄລິບວິດີໂອໃຫ້ໄດ້ເບິ່ງຈັກເທື່ອ ພີ່ນ້ອງເອີຍເນາະ. ບ່າວໂນດກັບອ້າຍສີຫອມນີ້ເປັນສອງຄົນແລກທີ່ວ່າມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແຕ່ວ່າຖ້າວ່າໃຜຊິມາຫຼິ້ນມາທ່ຽວ ມັນກໍບໍ່ແມ່ນວ່າງມາຫຼິ້ນມາທ່ຽວເດີພີ່ນ້ອງເດີ ມັນເປັນເສັ້ນທາງທີ່ວ່າເຮົາຈະໄປຈຸດສຸມລາໂກເນາະ ກໍເລີຍວ່າເຫັນ ແລະ ເລີຍແວ່ຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ທາງຂຶ້ນໄປນີ້ ໂອ້ ຊັນຂະໜາດພີ່ນ້ອງເອີຍ ບັດຂາລົງມານີ້ລົດໄຫຼພຸ້ນແຫຼະເນາະ. ເມື່ອກີ້ນີ້ກໍພາກັນດຶງກັນໄວ້ເນາະ ພາກັນດຶງກັນໄວ້ ຢ້ານລົດໄຫຼພີ່ນ້ອງເອີຍ. ຖ້າວ່າຖືກຊ່ວງລະດູຝົນນີ້ຂຶ້ນບໍ່ໄດ້ເລີຍ ຖືກຊ່ວງລະດູຝົນນີ້ເນາະ. ເອົາ EP ນີ້ກໍຊິປະມານນີ້ພີ່ນ້ອງເອີຍ. ຖ້າວ່າເບິ່ງຄລິບແລ້ວກໍຢ່າລືມກົດຕິດຕາມ ຖ້າວ່າເບິ່ງຄລິບແລ້ວກໍຢ່າລືມກົດ Subscribe ຊ່ອງບ່າວໂນດພາເລາະເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.